ມື້ນີ້ຂ້ອຍຊິພາພວກເຈົ້າມາເລາະສວນເຈົ້າອະນຸວົງ ແລ້ວກະແລ້ວຈາກນີ້ລະຊິໄປສີຫອມ. ດຽວຂ້ອຍຊິພາພວກເຈົ້າເລາະຢູ່ສວນເຈົ້ານີ້ກ່ອນ. ຂ້ອຍຫັ້ນບໍ່ໄດ້ມາຕັ້ງແຕ່ໂຄວິດແລ້ວ ກໍບໍ່ໄດ້ມາເລີຍເດ້. ຮ້ານຄ້າຍັງຫຼາຍຄືເກົ່າ ຫຼາຍຄືເກົ່າ ຄົນບັກຫຼາຍ. ຂ້ອຍຊິຍ່າງຂຶ້ນໄປຈົນສຸດ ຈົນໄປຮອດສາມແຍກປາກປ່າສັກເລີຍ. ຂາຍເກີບ ຂາຍເສື້ອຜ້າ ໜາແໜ້ນຂະໜາດ ຄຶກຄື້ນຂະໜາດ. ບໍ່ຄິດວ່າຄົນຊິມາຫຼາຍປານນີ້ ບໍ່ໄດ້ມາດົນລະ. ເບິ່ງຄົນແມ ບັກຫຼາຍ. ທາງຫຼັງຂ້ອຍໂຕນີ້ຈະເປັນຮ້ານຂາຍເກີບ 25,000. ໂຊນນີ້ມີແຕ່ຮ້ານເສື້ອຜ້າເບິດເລີຍ ທັງເສື້ອຜ້າຜູ້ຍິງຜູ້ຊາຍ ບໍ່ວ່າແຕ່ຄົນລາວ ຄົນຕ່າງປະເທດກໍຫຼາຍຄືກັນ. ຕອນນີ້ຂ້ອຍມາຮອດເບື້ອງອາເມຊອນ ທາງຫຼັງຂ້ອຍນີ້ແມ່ນອາເມຊອນ. ມາຮອດນີ້ກໍສຸດຕະຫຼາດບ່ອນເຂົາເຈົ້າຂາຍເຄື່ອງລະ. ມາຮອດລະໂຊນເຄື່ອງຫຼິ້ນເດັກນ້ອຍ ຂ້ອຍວ່າຄຶກຄື້ນໄດ໋ ເບິ່ງແມ ຮ້ານຄ້າບັກຫຼາຍ ມີສະໄລເດີ ມີລົດຊິງ ຊິງຊ້າສະຫວັນ ພຸ້ນເຫັນບໍ່ ຍາວຢຽດໄປຮອດເທິງພຸ້ນ. ມາເລາະໂຊນນີ້ຄືກັບມາເລາະບຸນ ຊິງຊ້າສະຫວັນບໍ່ມີຄົນເລີຍມື້ນີ້. ເຈົ້າເບິ່ງ ຄົນມາຂີ່ລົດຊິງບັກຫຼາຍ. ໃນລະຫວ່າງທາງທີ່ຍ່າງມານີ້ ຮ້ານອາຫານກໍຊິລຽນມາແບບນີ້ເລີຍ ແລ້ວກໍຄົນກໍຊິມານັ່ງຢູ່ຕາມຂັ້ນໄດແບບນີ້ ຊື້ແນວກິນ ແລ້ວກໍມານັ່ງ ກໍຈະມີຊັ້ນໝາກເປົ້າແບບນີ້ລຽນຍາວມາເລີຍ. ເບິດສ່ຳນີ້ລະ ສະໄລເດີໂຕສຸດທ້າຍ. ທາງນັ້ນກໍມີຮ້ານຄ້າຫຼາຍຢູ່ ດຽວຊິພາເລາະເບິ່ງເດີ. ແຕ່ກີ້ຫັ້ນຢູ່ເວທີໂຕນີ້ ເຂົາເຈົ້າຊິມາຫຼິ້ນໂຟກຊອງຢູ່ນີ້ ແຕ່ວ່າດຽວນີ້ບໍ່ຮູ້ວ່າເຂົາເຈົ້າຍັງມາຫຼິ້ນບໍ່. ຢູ່ນີ້ປ່ຽນໄປຫຼາຍກວ່າແຕ່ກີ້. ຄັນສະໄໝກ່ອນເຂົາເຈົ້າຈັດແບບນີ້ ຂ້ອຍເຊື່ອວ່າຄົນຊິມາຫຼາຍ. ເປັນຮ້ານອາຫານໄປເບິດເລີຍເຂດນີ້. ແຕ່ກ່ອນຫັ້ນມັນຊິເປັນຮ້ານຂາຍເສື້ອຜ້າ. ຢູ່ຟາກນີ້ມີໂຟກຊອງຢູ່ນີ້. ມາຮອດບ່ອນເຂົາເຈົ້າຮ້ອງໂຟກຊອງນີ້ກະເບິດລະ. ຕອນນີ້ຖືວ່າເລາະເກືອບວ່າທົ່ວໝົດທຸກຈຸດຂອງສວນເຈົ້າລະ. ໄປ ດຽວບັດນີ້ເຮົາອອກໄປສີຫອມ ລໍຖ້າເບິ່ງວ່າມັນຊິມີຫຍັງແດ່ສີຫອມ. ສີຫອມນີ້ຂ້ອຍກໍບໍ່ໄດ້ໄປດົນລະເດ້ ຕັ້ງແຕ່ແລ້ວໂຄວິດມາກໍບໍ່ໄດ້ໄປຄືກັນ ຫຼາຍປີລະ. ຕອນນີ້ຂ້ອຍມາຮອດສີຫອມລະ. ວ້າ ຂ້ອຍມາຮອດ ຂ້ອຍຕົກໃຈເລີຍ ຮ້ານຄ້າບັກຫຼາຍ ຫຼາຍກວ່າແຕ່ກີ້ຫຼາຍ. ໂຕນີ້ແມ່ນທາງອັນນີ້ ດຽວນີ້ຮ້ານຄ້າຍ້າຍອອກມາຮອດຫົນທາງພີ້ນະ ຮ້ານຄ້າບັກຫຼາຍ. ບ່ອນຂ້ອຍຢູ່ໂຕນີ້ຈະເປັນບ່ອນຈອດລົດນີ້. ໄປ ດຽວຂ້ອຍຊິພາພວກເຈົ້າເຂົ້າໄປເລາະເບິ່ງຢູ່ທາງໃນເດີ. ໂຕນີ້ຈະເປັນໂຊນທາງນອກເດີ ມີແຕ່ແນວກິນເບິດເລີຍ. ອາຫານແປກໆນີ້ມາຊອກກິນຢູ່ນີ້ໄດ້ບໍ່ຍາກເລີຍ. ໄວລຸ້ນຫຼາຍເດີຢູ່ນີ້ ເປັນຈຸດລວມໂຕຂອງໄວລຸ້ນນະຄອນຫຼວງເລີຍກໍວ່າໄດ້. ບ່ອນຄົນບັກຫຼາຍ ຫຼາຍກວ່າສວນເຈົ້າຫຼາຍເດີ. ຄັນວ່າເລື່ອງແນວຢູ່ແນວກິນ ບ່ອນນີ້ຂ້ອຍຄິດວ່າເປັນເບີໜຶ່ງໄດ໋ຕອນນີ້. ໃຜທີ່ມາຂາຍຢູ່ນີ້ຫັ້ນ ຂ້ອຍບອກເລີຍວ່າ ຄັນບໍ່ແນ່ຈິງນີ້ຢູ່ບໍ່ລອດຢູ່ນີ້. ອາຫານມີຫຼາກຫຼາຍຂະໜາດ ອາຫານຄາວ ອາຫານຫວານ ມີຄົບເບິດ ມີປະມານນີ້. ສຳລັບສີຫອມ ອາຫານໂຄດຫຼາຍ. ເຈົ້າຢາກຊື້ເຄື່ອງແມ່ນໃຫ້ໄປສວນເຈົ້າອະນຸວົງ. ຖ້າວ່າເຈົ້າຢາກກິນລະແມ່ນໃຫ້ມາສີຫອມ.